ດືອນ 3 ອອກໃໝ່ 3 ຄ່ຳ ຄືບຸນໄຂປະຕູເລົ້າຂອງຊາວເຜົ່າຜູ້ໄທ ຫຼືເອີ້ນອີກຢ່າງໜຶ່ງວ່າ ປີໃໝ່ຜູ້ໄທ. ເຊິ່ງປະເພນີດັ່ງກ່າວແມ່ນປະຕິບັດສືບທອດກັນມາຕັ້ງແຕ່ສະໄໝພຸດທະການຈົນເຖິງປັດຈຸບັນ. ປະເພນີດັ່ງກ່າວແມ່ນມີບົດບາດ ແລະ ຄຸນຄ່າທາງດ້ານວັດທະນະທຳທີ່ສຸດ. ເມື່ອເຖິງເດືອນ 3 ອອກໃໝ່ 3 ຄ່ຳ, ຊາວຜູ້ໄທຈະມີການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າ, ໂດຍສະເພາະແມ່ນຊາວເຜົ່າຜູ້ໄທ ເພື່ອສະເຫຼີມສະຫຼອງວັນອອກໃໝ່ 3 ຄ່ຳນີ້. ປະຫວັດຄວາມເປັນມາຂອງບຸນເດືອນ 3 ອອກໃໝ່ 3 ຄ່ຳ ຫຼື ບຸນໄຂປະຕູເລົ້າ ແມ່ນມີມາແຕ່ສະໄໝພຸດທະການ ແລະ ມີການບອກເລົ່າສືບຕໍ່ກັນມາໂດຍຜູ້ອາວຸໂສເຜົ່າຜູ້ໄທວ່າ ປະເພນີໄຂປະຕູເລົ້າແມ່ນສືບເນື່ອງມາຈາກສະໄໝພຸດທະການ ທີ່ບ້ານຕຸລະຄາມຂອງອົງກະບິນລະພັດ ແມ່ນມີເຫດການອັດສະຈັນເກີດຂຶ້ນໃນມື້ເດືອນ 3 ອອກໃໝ່ 3 ຄ່ຳ, ເຊິ່ງມື້ດັ່ງກ່າວ ປະຊາຊົນແມ່ນພ້ອມກັນນຳຄວາມມາທູນພະຍາແຖນ ກ່ຽວກັບເລື່ອງອັດສະຈັນທີ່ແຕ່ລະຄົນໄດ້ພົບ ຄື ເລື່ອງທີ່ເຄີຍມີ ຊ້ຳພັດບໍ່ມີ, ກ່າວຄື ກົບບໍ່ມີປາກ, ນາກບໍ່ມີຮູທະວານ ແລະ ເລື່ອງທີ່ບໍ່ເຄີຍມີກໍເກີດມີ, ກ່າວຄື ໝາກຂາມປ້ອມສຸກຫວານ, ແມ່ມານທ້ອງແວບ, ໃບສີໄຄປົ່ງດອກ. ເມື່ອໄດ້ຍິນແນວນັ້ນ, ພະຍາແຖນພັດບໍ່ມີຄຳອະທິບາຍໃຫ້ກັບປະຊາຊົນ. ພະອົງຈຶ່ງໄດ້ຕັດວ່າ, ຖ້າສູເຈົ້າພົບເຫັນແນວນັ້ນ, ກໍໃຫ້ນຳເອົາສິ່ງອັດສະຈັນຕ່າງໆທີ່ພວກເຈົ້າພົບເຫັນ ມາບູຊາເປັນເຄື່ອງຄ້ຳຂອງຄູນເສຍເນີ. ພະຍາແຖນຮູ້ດີວ່າ ເລື່ອງທີ່ປະຊາຊົນນຳຄວາມມາທູນນັ້ນແມ່ນບໍ່ມີຈິງ ແລະ ບໍ່ຕ້ອງການໃຫ້ປະຊາຊົນໝົກໝຸ່ນຄົ້ນຫາສິ່ງໜ້າອັດສະຈັນເຫຼົ່ານັ້ນ. ພະຍາແຖນຈຶ່ງໄດ້ຄົ້ນຄິດຫາທາງໂດຍການສັ່ງໃຫ້ມີພິທີທີ່ເປັນສິລິມົງຄຸນ ເພື່ອລຶບລ້າງບັນຫາດັ່ງກ່າວ, ເຊິ່ງກໍຄື ປະເພນີເປີດປະຕູເລົ້າສູ່ຂວັນເຂົ້າ. ໃນລະດູເກັບກ່ຽວເຂົ້າ, ກ່ອນທີ່ຈະຟາດເຂົ້າ, ແມ່ນຕ້ອງມີການບູຊາຜີຕາແຮກ ໂດຍການເອົາໄກ່ຕົ້ມໄປປັກໃສ່ດິນນາ, ຈາກນັ້ນຈຶ່ງຄ່ອຍຟາດເຂົ້າ, ຕຳເຂົ້າເປືອກ ແລະ ເອົາເຂົ້າເຂົ້າເລົ້າ. ເຊິ່ງກ່ອນຈະເອົາເຂົ້າເຂົ້າເລົ້າ ແມ່ນຕ້ອງແບ່ງເຂົ້າເທົ່າທີ່ຈະກິນອອກໄວ້ນອກເລົ້າ, ຈາກນັ້ນຄ່ອຍປິດເລົ້າເຂົ້າໄວ້. ເມື່ອໃດທີ່ເດືອນ 3 ອອກໃໝ່ 3 ຄ່ຳວຽນມາເຖິງ, ຄ່ອຍມີການສະເຫຼີມສະຫຼອງເຕົ້າໂຮມກັນ, ຈັດພິທີສູ່ຂວັນເຂົ້າ ແລະ ເອົາເຂົ້າໃນເລົ້າອອກມາກິນ, ແບ່ງໃຫ້ພີ່ນ້ອງ ຫຼື ແບ່ງຂາຍໃນມື້ນັ້ນໄດ້. ໃຫ້ປະຊາຊົນທຸກຄົນຢຸດງານ, ບໍ່ໃຫ້ປະກອບພິທີມົງຄຸນອື່ນ, ເປັນຕົ້ນແມ່ນພິທີແຕ່ງດອງ, ປຸກເຮືອນ ຫຼື ຂຶ້ນເຮືອນໃໝ່. ໃຫ້ທຸກຄົນສົມຮ່ວມກັນໄຂປະຕູເລົ້າ, ເຮັດຂວັນນາ, ເຮັດຂວັນເຂົ້າ, ເຮັດຂວັນຜູ້ເຖົ້າ. ນີເກົ່າແກ່ບູຮານທີ່ຊາວຜູ້ໄທທຸກພື້ນທີ່ໄດ້ປະຕິບັດສືບທອດກັນມາເປັນເວລາຍາວນານຫຼາຍຊົ່ວຄົນ. ເປັນປະເພນີທີ່ຊົງຄຸນຄ່າ ແລະ ຄວນອະນຸລັກໄວ້ເພື່ອໃຫ້ລູກໃຫ້ຫຼານໄດ້ຮັບຮູ້, ໄດ້ເຂົ້າໃຈ ແລະ ນຳໄປປະຕິບັດສານຕໍ່ປະເພນີຂອງຊາວຜູ້ໄທໃຫ້ຄົງຢູ່ຕະຫຼອດໄປ.